ໄປເລາະອີກແລ້ວ. ມື້ນີ້ເຮົາຊິໄປໃສກ່ອນ? ກິນເຝີ ກິນເຝີຢູ່ໃສ? ງາມວົງວານ ງາມວົງວານ. ມື້ນີ້ເຮົາຊິໄປກິນເຝີລາວກັບອ້າຍສອງຄົນ ຢູ່ງາມວົງວານ. ດຽວເຮົາໄປເບິ່ງກັນວ່າມັນຊິແຊບສ່ຳໃດ ມັນຊິແຊບຄືຢູ່ບ້ານເຮົາບໍ່? ເຝີຫຍັງເກາະພີ່ນ້ອງ? ເຝີລາວ. ຮະ? ຂຶ້ນລົດ. ຍາມບ່າວທອງກັບອ້າຍຊິໄປຂຶ້ນລົດຢູ່ຝັ່ງນັ້ນ ແລ້ວເຮົາກໍໄດ້ຂຶ້ນແທັກຊີໄປເນາະ. ຄ່າລົດແທັກຊີໄປກໍປະມານ 69 ບາດ 70 ນີ້ແຫຼະທຸກຄົນ. ແຕ່ອ້າຍພັດບອກບ່ອນຊິໄປນຳຜິດ, ເຝີຊິໄປກິນແມ່ນພັນທິບ, ພັດໄປຫຼົງຢູ່ເດີະມໍງາມວົງວານເນາະທຸກຄົນ. ວົນຫາຊອຍບ່ອນຂາຍເຝີ, ເວົ້າມາແລ້ວກໍເປັນຕາຢາກຫົວຄັກ. ຮ້ານຢູ່ອີກຝັ່ງໜຶ່ງ, ສ່ວນບ່າວທອງກັບອ້າຍມາລົງອີກຝັ່ງໜຶ່ງເນາະ. ບັງເອີນຄົນຜູ້ພາມາ ເພາະວ່າອ້າຍລາວມາກິນແຕ່ດົນແລ້ວ ແລະເທື່ອນີ້ອ້າຍເລີຍຊວນຂ້ອຍມາກິນນຳ. ຂ້ອຍມານຳແລ້ວມັນຊິເປັນແບບນີ້ໂລດ. ຍ່າງໄປໃສຕໍ່? ບໍ່ ຍ່າງໄປໃສຕໍ່? ໄປເອົາມາເຂົ້າຊອຍຜິດພີ່ນ້ອງ. ຊອຍຫຍັງເກາະ? ຊອຍ 25 ແຍກ 4. ຊິໄດ້ກິນເຂົ້າຢູ່ບໍ່ເນາະ? ຫິວເຂົ້າບໍ່ ຫິວເຂົ້າ. ເຄິ່ງຊົ່ວໂມງແລ້ວພີ່ນ້ອງເອີຍ ຍັງຫາຊອຍບໍ່ພໍ້ຢູ່. ຄົນພາມາກໍລືມຄືກັນ ລືມຊອຍ. ຫາຊອຍບັກດົນໆຍັງບໍ່ພໍ້ ສຸດທ້າຍກໍຈ້າງອ້າຍວິນເພິ່ນໄປສົ່ງໃຫ້ເນາະ. ອ້າຍວິນເພິ່ນບອກວ່າມັນຄົນລະຟາກທາງກັບບ່ອນທີ່ພວກຂ້ອຍລົງເມື່ອກີ້ນີ້ເນາະ. ແລ້ວເຮົາກໍມາຮອດຊອຍຮ້ານຂາຍເຝີທີ່ເຮົາຈະມາກິນ ແລ້ວເຮົາກໍເສຍເງິນໃຫ້ອ້າຍວິນ 60 ບາດ. ຮອດແລ້ວບໍ່ນີ້? ບໍ່ຮອດແລ້ວບໍ່? ຊິໄດ້ກິນຢູ່ບໍ່? ລົດຈະບຸກເນາະ. ຫາກິນເຝີລາວ ລົງຖອກລົງທາງເພື່ອຊິຮອດເພິ່ນເດ້. ຢູ່ໃສ? ເອົາ ໄປ ຮ້ານບໍ່ທັນເປີດວ່າຊັ້ນ. ຊິໄດ້ກິນບໍ່ເນາະ? ສະຫຼຸບຈັ່ງໃດ? ຮ້ານບໍ່ທັນເປີດ. ໂອ້ ຂອງຍັງເຕັມໜ້າຮ້ານ. ມາເສຍທ່ຽວອີກແລ້ວ. 10 ໂມງ 10 ໂມງ. ຫາກິນຫຍັງບັດນີ້? ສຸດທ້າຍບໍ່ໄຫວ ຢາກກິນເຂົ້າແຮງ ອ້າຍກໍເລີຍພາແວ່ຮ້ານກວຍຈັບ ວ່າຊິໄດ້ກິນເຝີລາວ. ສຸດທ້າຍໄດ້ກິນ. ເອົາມາມ່ານ້ຳຕົກຄັບ ມາຫາກິນເຝີລາວທຸກຄົນ ແຕ່ສຸດທ້າຍໄດ້ກິນມາມ່າ ມາມ່າຄືເກົ່າ. ຄລິບນີ້ກໍຈົບພຽງເທົ່ານີ້ເດີທຸກຄົນ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີ ເພື່ອບໍ່ພາດຄລິບຕໍ່ໆໄປ ແລະ ເປັນກຳລັງໃຈໃຫ້ບ່າວທອງທຳຄລິບຕໍ່ໄປເດີ.